ລົດຊາດຂອງເຂົ້າໜົມພື້ນເມືອງຂອງເຂດຊົນນະບົດພາກໃຕ້ຂອງສາທາລະນະລັດສັງຄົມນິຍົມຫວຽດນາມ. ທ່າມກາງການດຳລົງຊີວິດສະໄໝໃໝ່ທີ່ເຄື່ອນໄຫວຢ່າງວ່ອງໄວ, ຍັງມີຄຸນຄ່າອັນງ່າຍໆບາງຢ່າງທີ່ຍັງຄົງໄດ້ຮັບການອະນຸລັກໄວ້ຢ່າງງຽບໆຕາມການເວລາ, ເຊັ່ນ ຢູ່ທາງພາກໃຕ້ຂອງສາທາລະນະລັດສັງຄົມນິຍົມຫວຽດນາມ, ເຂົ້າໜົມພື້ນເມືອງເຊິ່ງບໍ່ພຽງແຕ່ເປັນອາຫານພື້ນບ້ານເທົ່ານັ້ນ, ແຕ່ຍັງເປັນຄວາມຊົງຈຳໃນໄວເດັກ, ເປັນລົດຊາດທີ່ຜູກພັນກັບຄອບຄົວ ແລະ ຊ່ວງເວລາທີ່ໄດ້ຢູ່ພ້ອມໜ້າກັນ. ເຂົ້າໜົມແຕ່ລະຢ່າງເບິ່ງຄືງ່າຍໆ, ແຕ່ໄດ້ຮັບການຜະລິດຂຶ້ນຈາກປະສົບການ, ຄວາມຊຳນານ ແລະ ຄວາມຮັກຂອງຜູ້ເຮັດ. ນາງ ເລທີກຸກ ຢູ່ແຂວງດົງທາບ ໄດ້ໃຫ້ສຳພາດວ່າ, ເຄື່ອງບົດດ້ວຍຫີນນີ້ມີມາແຕ່ຕອນຂ້າພະເຈົ້າຍັງນ້ອຍ. ແມ່ຂອງຂ້າພະເຈົ້າເປັນຜູ້ມອບໃຫ້ ແລະ ໄດ້ໃຊ້ມາຈົນເຖິງທຸກມື້ນີ້. ອາຍຸໜ້າຈະປະມານ 70 ຫາ 80 ປີແລ້ວ. ບໍ່ຮູ້ວ່າມັນຈະເພໃນມື້ໃດ, ເພາະມັນເຮັດຂຶ້ນມາດ້ວຍຫີນ. ມັນເປັນຊັບສິນໜຶ່ງ ພ້ອມກັບຄວາມຂະຫຍັນ ແລະ ສີມືໃນການເຮັດຂະໜົມ. ເມື່ອໃດທີ່ແມ່ຂອງຂ້າພະເຈົ້ານຳເຄື່ອງບົດອອກມາລ້າງ, ກໍຮູ້ເລີຍວ່າມື້ນັ້ນຈະມີເຂົ້າໜົມແຊບໆໃຫ້ກິນ. ນັ້ນແມ່ນຄວາມຊົງຈຳທີ່ຫອມຫວານຂອງຊາວພາກໃຕ້ຫຼາຍໆຄົນ. ຄວາມຊົງຈຳເກີດຂຶ້ນຈາກການໝູນຂອງເຄື່ອງບົດຫີນ, ຈາກແປ້ງເຂົ້າຂາວນວນ ແລະ ຈາກສີມືອັນປານີດຂອງແມ່ ແລະ ຍ່າ. ເຂົ້າໜົມພື້ນເມືອງບໍ່ຈຳເປັນຕ້ອງມີສູດຕາຍຕົວ, ບໍ່ຈຳເປັນຕ້ອງສັ່ງຕອງຢ່າງແນ່ນອນ. ທຸກໆຢ່າງເຮັດແບບປະມານກະຕວງເອົາ, ແຕ່ກັບອອກມາມີລົດຊາດກິ່ນຫອມຫວານ ແລະ ອົບອຸ່ນໃຈ. ນາງ ຟາມ ກິມເງິນ ຢູ່ເມືອງເກີນເທີ ໄດ້ໃຫ້ຮູ້ວ່າ, ບໍ່ມີຄວາມລັບຫຍັງຊັບຊ້ອນຫຼາຍ, ມີພຽງແຕ່ການປະສົມແປ້ງ, ຄວາມຮ້ອນຂອງເຕົາ ແລະ ເວລາໃນການປີ້ງເທົ່ານັ້ນ. ຂະໜົມພື້ນບ້ານທີ່ເຮັດດ້ວຍປະສົບການລ້ວນໆນັ້ນ, ເຊິ່ງບັນດາຂະໜົມທີ່ເຮັດນັ້ນໃຜໆກໍເຮັດໄດ້, ແຕ່ຈະແຊບຫຼືບໍ່ກໍເປັນອີກເລື່ອງໜຶ່ງ. ເຂົາເຈົ້າໄດ້ກ່າວວ່າ, ມີສີມືດີນັ້ນແມ່ນຄືດັ່ງກັບຂະໜົມນີ້, ເຮົາເຮັດແນວໃດມັນຈະມີຄວາມເບົາ, ກິນບໍ່ມີຄວາມຮູ້ສຶກເບື່ອໜ່າຍ, ໜ້າຂະໜົມລຽບງາມ ຈຶ່ງຈະມີມາດຕະຖານ. ຂະໜົມພື້ນເມືອງຂອງຊົນນະບົດກໍຈະມີລັກສະນະຄ້າຍໆກັນແບບນີ້, ຈະເປັນຂະໜົມປີ້ງ, ທອດ, ໜຶ້ງ ຫຼື ຕົ້ມ, ຫວານ ຫຼື ເຄັມ, ຈະເປັນອາຫານວ່າງ ຫຼື ອາຫານຫຼັກຂອງທຸກໆຢ່າງ, ລ້ວນແຕ່ເປັນຄວາມງາມຂອງການດຳລົງຊີວິດແບບງ່າຍໆ, ແຕ່ຢູ່ເບື້ອງຫຼັງຂອງຄວາມງ່າຍນັ້ນ ແມ່ນປະສົບການ ແລະ ຄວາມປານີດ, ຄວາມຊຳນິຊຳນານຂອງແມ່ຍິງໃນຄອບຄົວ, ເພື່ອເຮັດໃຫ້ຂະໜົມອອກມາມີຄວາມຫວານ, ກິນແລ້ວຮູ້ສຶກບໍ່ເບື່ອໜ່າຍ ແລະ ກິນໄດ້ເລື້ອຍໆ ແລະ ທີ່ສຳຄັນກວ່າໝູ່ ແມ່ນລົດຊາດທີ່ເຮັດໃຫ້ຈົດຈຳ, ບໍ່ມີວັນລືມ ເມື່ອນຶກເຖິງບ້ານເກີດເມືອງນອນຂອງຕົນ.